ລົມເປັນລົມ. ສະບາຍດີທ່ານຜູ້ຊົມ ຢູ່ໄຮ່ຢູ່ນາຄືເກົ່າເນາະ. ມາພົບກັນອີກແລ້ວເນາະ ກັບອອດີ້ພາເລາະ. ມື້ນີ້ອອດີ້ພາເລາະກະໄດ້ມາຂົນເຂົ້າເນາະ ຊ່ອຍອາເນາະ ອາເປີມຜູ້ນີ້. ລົດກຳລັງທາງຍາກຫຼາຍ. ຫົນທາງທີ່ເຮົາຂົນເຂົ້າຂຶ້ນມານີ້ກໍບໍ່ທຳມະດາເນາະ ຂີ້ຕົມໄປຕົມ. ໂອ້ຍ ໄປບໍ່ໄດ້ຕິບ່ອນນີ້ ໄດ້ບໍ່? ໂອ້ ໄດ້ໄປລະ ມັນລຸກກວ່າແບບນີ້ ບໍ່ໄປແມ່ນບໍ່? ໂອ້ຍ ນີ້ເອີຍ ບໍ່ໄດ້. ໂອ້ໂຫ ລົດບໍ່ໄປ ເຍີະ ຂະໜາດລົດເກົ່າເດ້ນີ້. ສຸກລົດ ຕາຍໄປແລ້ວ. ຂາຍຫຍັງ? ໂອ້ ມັນຄື ເອົ້າ ມັນຄືລົງໄປແຮງແທ້ເນຍ. ຍົກໄປຍົກແລ້ວກໍຂຶ້ນຄົນລະລົດເອົາ ເອົາຂຶ້ນໜ້າຕູ້ເອົາ. ຍົກລົດໄປດຶງກ່ອນ. ໂອ້ ທຸກຄົນເຫັນຮູມັນບໍ່? ເບິກເລິກ ເກີດເຫດການບໍ່ຄາດຝັນເມື່ອກີ້ນີ້ ຕອນທີ່ອອດີ້ພາເລາະກຳລັງເປີດຄລິບ ກຳລັງນັ່ງຫຼັງລົດຕອກໆດີໆເນາະ ທາງມັນລົ້ມ ຕີນລົດຕອກໆ ຕີນໜ້າຟາກຂວາເນາະ ຈົນລິບ. ໂອ້ ກີ້ນີ້ຈົນໄດ້ປົດຫົວອອກກ່ອນເນາະ ແລ້ວຈຶ່ງເອົາຫົວອອກ ແລ້ວຈຶ່ງເອົາທ້າຍມາຕໍ່ ແລ້ວກໍປ່ຽນໄປເສັ້ນທາງໃໝ່. ອັນຕະລາຍ ຫາກໍຖ້ຽວແລກ ທາງມັນຂ້ອນຂ້າງຍາກເນາະ ແລະອີກຢ່າງນາເຮົາ ໄຮ່ນາເຮົາມັນຢູ່ກາງ ມັນກໍເລີຍຂ້ອນຂ້າງຍາກໜ້ອຍໜຶ່ງ. ແຕ່ຕອນນີ້ລົດກໍຂຶ້ນເປັນທີ່ຮຽບຮ້ອຍແລ້ວເນາະ. ດຽວເຮົາໄປຂົນເຂົ້າຕໍ່ ຂົນເຂົ້າຕໍ່ ແລ້ວມາເບິ່ງກັນວ່າເຮົາຈະສາມາດໄປທາງອື່ນໄດ້ບໍ່ ຫຼືຕ້ອງກັບມາທາງເກົ່າ. ເບິ່ງຫົນທາງ ຕົມເປັນຕົມ ໄປຍາກແຫຼະທາງຊີ້ເນາະ. ຄັນໄປແຖວຂອບໆກໍຊິພໍໄດ້ຢູ່ຕິ. ລູກມັນໄປທ່ຽວຢູ່ຫັ້ນເດ້ ເຂົາໂຈມແລ້ວຝາກເຂົ້າຕົວນັ້ນນະ ເຂົາແກງໄປລະ. ຫ້າຖ້ຽວນີ້ໝົດບໍ່ແມ່? ປະມານສີ່ຫ້າຖ້ຽວເນາະ. ໃສ່ແລ້ວ. ນີ້ໂທບອກອີດຳໄປເອົາຜ້າຢູ່ເຮືອນປ້າຕອນແໝ່. ທ່ານຜູ້ຊົມ ຕອນນີ້ເຮົາກໍຖືວ່າໄດ້ປ່ຽນເສັ້ນທາງໃໝ່ແລ້ວເນາະ ເສັ້ນທາງໃນການຂົນເຂົ້າ ແລ້ວຕອນນີ້ກໍກຳລັງຂົນເປັນມັອກທີສອງ. ໄປ ໄປ ໄດ້ບໍ່? ໄປເລີຍ. ເອ ວິດຄະນາໄປລະ. ໄປທາງໃດບາດນີ້ເປິ້ມ? ມັນເດີນຄ່ອຍເຂົ້າໄປຢູ່. ເນາະ. ໄດ້ຄ່ອຍໆຍ່າງນຳກົ້ນໄປເນາະ. ຄັນຕອນບືນ ຄັນຂຶ້ນຄັນນາ ເຮົາກໍຕ້ອງໄດ້ຊຸກເນາະ ບໍ່ຊັ້ນລົດໄປບໍ່ໄດ້. ເພາະວ່າລົດເຮົານີ້ເຖົ້າແລ້ວເນາະ ອາຍຸ 20 ປາຍປີແລ້ວ ແຮງບໍ່ຢາກມີປານໃດ ຕ້ອງໄດ້ຊຸກ ແມ່ນແຕ່ບາງເທື່ອ. ຜູ້ຂັບກໍບໍ່ມີແຮງວ່າຊັ້ນ. ເຮົາກໍຕ້ອງໄດ້ຊຸກໄປນຳກົ້ນນຳທາງແນວນີ້ແຫຼະເນາະ. ໄລຍະທີ່ເຮົາຊິເອົາເຂົ້າຂຶ້ນໄປໄວ້ ເອົາ ມັນເປັນຫຍັງ ຫົນທາງ ໄປ. ບໍ່ ເຮົາອີງໄປຊື່ໆ. ດຽວເດີ ດຽວເດີ. ໄປ ໄປ ໄປເລີຍ ເລີຍ ໄປເລີຍ. ເລັງລົງ. ໂອເຄ. ວິດ. ເມື່ອຍເນາະ ບໍ່ທຳມະດາ. ໄລຍະທາງການຂົນເຂົ້າເຮົາຂຶ້ນມາເນາະ ຜ່ານປະມານສີ່ຫ້າໄຮ່ນະ ໄລຍະກໍປະມານ 300-400 ແມັດເນາະ ກໍເມື່ອຍ. ຮອດໂພນແລ້ວນີ້ ໄປ. ໂອເຄ. ໂອ້ ບໍ່ ໄປ ໄປ ເຈົ້າ ໂອເຄ. ໂອ້ ໄດ້ບໍ່ໂຕນີ້? ໄອ້ ຕາຍເດ້ ມັນຢູ່ນີ້ນະ ອັນນີ້ບໍ່ໄດ້ຢູ່ໃຜເດ້ບໍ່? ໂອ້ ເອີຍ ໂອ້ ໂອ້ ເລື່ອງ ເລື່ອງ ມີແລ້ວຕິບໍ່ບາດນີ້? ຊ່າງຂັບເຮົາ ຫຼັງຈາກທີ່ວ່າເຮົາໄດ້ຍູ້ລົດຂຶ້ນມາໄດ້ແລ້ວເນາະ ບ່ອນນີ້ກໍເປັນບ່ອນໃໝ່ທີ່ເຮົາຈະເອົາເຂົ້າລົງ. ບ່ອນນັ້ນ ບ່ອນທີ່ເຮົາເອົາເຂົ້າລົງທຳອິດ ມັນໄປລົງບໍ່ໄດ້ເນາະ ເພາະວ່າທາງເປື້ອນຫຼາຍ ລົດກະຄາ ກະເລີຍຊິໄດ້ເອົາມາລົງບ່ອນໃໝ່ ກະຄືບ່ອນນີ້ເນາະ. ຕອນນີ້ກຳລັງປູຜ້າເພື່ອຈະກຽມເອົາອັນມັດເຂົ້າລົງ. ບໍ່ ຕອນລົດຍູ້ລົດກະໄດ້ອັດ ຈັກຍູ້ລົດບໍ່ອັດເດ້ ຕອນຍູ້ລົດກະອັດເນາະ. ບໍ່ທຳມະດາເນາະ ຍູ້ທຸກຄັນນະ. ບັນຍາກາດດີຫຼາຍເນາະມື້ນີ້ທຸກຄົນ ລົມພັດວີໆວອຍໆ ງາມຂະໜາດເນາະ ທົ່ງນານາພອກນີ້. ໂອເຄ ຕອນນີ້ກໍປູຜ້າເປັນທີ່ຮຽບຮ້ອຍເນາະ ດຽວເຮົາຖອຍລົດລົງມາແລ້ວຕຽມເອົາມັດເຂົ້າລົງ. ທຸກຄົນ ຕອນນີ້ກໍຖືວ່າເຮົາໄດ້ເອົາເຂົ້າລົງເປັນທີ່ຮຽບຮ້ອຍແລ້ວເນາະນີ້. ອັນນີ້ເປັນກອງທີສອງລະ. ອັນນີ້ເປັນກອງທີສອງ ກອງໜຶ່ງແມ່ນເຮົາຢູ່ຟາກນັ້ນເນາະ ດຽວເຮົາໄປຍ້າຍມາຈັກໜ້ອຍ ບາດສຸດທ້າຍພຸ້ນແຫຼະ. ຕອນນີ້ເຮົາກຳລັງຊິໄປເອົາກອງທີສາມ ຫຼືວ່າລົດທີສາມເນາະ ດຽວນີ້. ໂຕນີ້ກໍເປັນເຮົາລົງກີ້ນີ້ ເຮົາຈະເຮັດເປັນເຂົ້າເປັນອ້ອມເປັນວົງວົນເນາະ ເພື່ອວ່າຈະກອງໆໆຂຶ້ນ ລະເມື່ອລົດປັ່ນເຂົ້າມາ ເຮົາຈຶ່ງໄດ້ໂຍນເຂົ້າງ່າຍ. ໂອເຄ ດຽວເອົາເປັນວ່າເຮົາໄປຂົນຕື່ມເນາະ ເພາະວ່າຍັງບໍ່ແລ້ວຢູ່ ນາເຮົາກໍຄ່ອນຂ້າງໄກເນາະ. ໂອເຄ ໄປ ລົດຕອກໆຄັນນີ້ໄປລະ. ເຈົ້າ ເຈົ້າ ເຈົ້າ. ນັ່ງຢູ່ຂ້າງຫຼັງເນາະ ຄັນວ່າລົດຄາບ່ອນໃດເຮົາກໍລົງບ່ອນນັ້ນ ຄັນເຫັນປາຄໍ່ບ່ອນໃດເຮົາກໍຄຸບບ່ອນນັ້ນເນາະ. ຄືເລີຍນີ້ ເອົາຫຍັງວະ? ເຮົາຕ້ອງເບິ່ງເນາະວ່າມີປາຄໍ່ບໍ່ເນາະ ຄັນມີປາຄໍ່ເຮົາກໍໂດດຄຸບໂລດນີ້ ປາຫຍັງເຮົາກໍເອົາເນາະ ກົບເຮົາກໍເອົາເນາະ. ໂຄດເຈັງເລີຍ ໂຄດເຈັງເລີຍ. ເອົາເປັນວ່າພໍສ່ຳນີ້ກ່ອນເດີທ່ານຜູ້ຊົມ ດຽວຊິໄດ້ພັກໄວ້ຈັກບຶດຈັກຄາວ ໄປຂົນເຂົ້າແລ້ວເນາະ ຂຶ້ນມາກອງ ບັດຊິແລ້ວ ແລ້ວເຮົາຊິຖ່າຍໃຫ້ເບິ່ງເນາະ ເປັນຊ່ວງເປັນຊ່ວງ ໄປ. ມີງູຢູ່ໃນເຂົ້າ ແລ້ວເປັນໃຜໄປຫອບງູຂຶ້ນເນາະ? ງູນ້ອຍນະ ງູເຜົາໄດ໋. ນີ້ແຫຼະ ຢ້ານແມ່ນລະແມ່ນນີ້ ລະວ່າມັນຂີ້ກະເດືອນລະວ່ານະ. ຢ້ານໄດ໋ ມັນເຂົ້າໃສ. ນີ້ ຢູ່ນີ້ ຢູ່ໃຈນີ້. ດຽວປະຕູເຮັດແລ້ວເດ້. ເຮົາກໍມືໄປຊວກໆໃສ່ຢູ່ ມັນກໍງູມາຫາເຮົາເມື່ອກີ້ນີ້. ໂອ້ຍ ຄືໄປເສຍໆ ໄປ ຄືບໍ່ມີ. ເດ ເດ ບໍ່ໄດ້ ໂຕຂ້າກ່ອນ ບໍ່ຂ້າກໍໄດ້ ເອົາແມ່ ໂຕ ແມ່ມັນຊິໄປຫາ ຈົກ ຢ່າຟ້າວ ຢ່າຟ້າວພັນ ຢ່າຟ້າວ. ໂອ້ ມັນຊິລົງ ໃຫ້ພໍ່ພີ່ລົງລະ. ໂອ້ຍ ມັນໄລ່ໜີ ໄລ່ໜີ. ຊິໄດ້ ມັນຢູ່ພີ້ ຢູ່ພີ້ ມັນຢູ່ໃນຖົງນີ້. ໄປແລ້ວວະ? ໃນຫັ້ນ ໃນຫັ້ນ. ເດ ໄລ່ມັນອອກ. ເດ ເດ ເອົາອອກ ເອົາອອກພຸ້ນ. ໄປຕັນໜ້າມັນ ມັນບໍ່ໄປເດ້. ໂອ້ ໂອ້ຍ ພໍແລ້ວ ພໍແລ້ວ. ໂອ້ ໝູດັງແຮງແທ້ລະວະ ກັບ ຕີປານນັ້ນເບສບອລເນາະ ເບສບອລເນາະ. ໂອ້ ເມື່ອກີ້ເຫັນຊວນເອົາ ຊວນເອົາເວີຍ ຄັນບໍ່ທ້ວງນີ້ບໍ່ເຫັນ ທ້ວງປັບມັນ ງູມາຫາ ມັນກໍຢ້ານເຮົາຄືກັນ. ຂ້ອຍມາຢູ່ປາກເຂົາ ບໍ່ໄດ້ແຕ່ງໃຜ ຍັງບອກວ່າເດ້ ມັນກໍຢ້ານເຮົາຄືກັນເນາະ ເມື່ອກີ້ນີ້. ຂ້ອຍເປັນໃຜແຕ່ງໃຜມາ. ຮອບທີສາມ ຖືວ່າເປັນທີ່ຮຽບຮ້ອຍເນາະທ່ານຜູ້ຊົມ. ເມື່ອກີ້ນີ້ກໍມີເຫດການບໍ່ຄາດຄິດອີກລະ ເຫດການບໍ່ຄາດຄິດ ອັນ ເຈີງູເນາະ ງູດັງແຫນ້ອຍ ສ່ຳນິ້ວໂປ້ ເຮົາກໍຈັດການເປັນທີ່ຮຽບຮ້ອຍລະ. ມື້ແລງຊື້ເລກງູເຕັມທີ່ເນາະ 3272 ເນາະ ງູໃຫຍ່ງູນ້ອຍ ນັບຄົນໃສ່ລົດ ສອງ ສີ່ ຫ້າ ນີ້ 532. ຫ້າຄົນເດ້. ກະຈົກນີ້ບອກໄປແລ້ວຕິ. ເອົາ ໂອເຄ ຖືວ່າພໍສ່ຳນີ້ກ່ອນເນາະ ດຽວເຮົາຊິໄດ້ໄປຂົນຖ້ຽວຕໍ່ໄປລະ. ຖ້ຽວທີສີ່ເນາະ ຕອນນີ້ກຳລັງນຳມາ ດຽວເຮົາຊິຂຶ້ນໄປຖ້ຽວນີ້ເນາະ ເປັນຖ້ຽວທີສີ່ ໜ້າຈະເຫຼືອອີກປະມານ ເຫຼືອຊັ້ນດອກ ໜ້າຈະເຫຼືອອີກປະມານສອງຫຼືສາມຖ້ຽວເນາະ. ສູ້ຊົນກັນໄປເນາະ ຊ່ວຍເຫຼືອກັນ. ຕອນນີ້ກະນ້ຳມາຕິກໆແລ້ວເນາະ ຖືວ່າບໍ່ທຳມະດາເນາະ ມື້ນີ້ກະ ເຂົ້ານີ້ຄາດຄະເນວ່າຊິໄດ້ປະມານ 10-20 ເປົາບໍ່ນີ້. ບໍ່ທຳມະດາ ຊ່ວງນີ້ອໍດີ້ພາເລາະຈັດໜັກຈັດເຕັມ ຢູ່ໄຮ່ຢູ່ນາຄືເກົ່າ. ດຽວໄປເບິ່ງເນາະ. ອັນນີ້ ດຽວນີ້ນະ ໄປລູກເອີຍ ກຽມຊຸບໄດ໋ ດຽວນີ້ຫຼາຍ ສະບາຍດີ ດຽວນີ້ກຳລັງເມື່ອຍ. ສະເປີຊິກກັບ ສະເປີຊິກຍ່າງນຳກົ້ນເນາະ ບໍ່ແມ່ນຫຍັງເດ້ ຖ້າສຸກ ເອັຟຊີໃຫ້ກຳລັງໃຈ ເອີ ກໍຕິດຊີວິດເນາະ ເຮົາຕ້ອງໄດ້ຍ່າງນຳກົ້ນ. ຄັນເກີດເຫດລົດຄາ ຫຼືວ່າແຮງລົດບໍ່ໄຫວ ເຮົາກໍໄດ້ຊຸກເນາະ. ທ່ານຜູ້ຊົມ ຕອນນີ້ແມ່ນເຮົາກຳລັງຂົນເຂົ້າຖ້ຽວທີຫ້າເນາະ ເກີດເຫດບໍ່ຄາດຄິດອີກລະ ມັນບໍ່ຕົກດອກ ຊິວ່າລູກ ພໍ່ເອີຍ ອາວເອີຍ ໝອກຫັກເນາະ ໝອກແຕກ ເອົາບໍ່ ເຊືອກນັ້ນກໍຊິແຮງເດ້ ຊິບໍ່ ເອົາມາ ເອົາເຊືອກ ເອົາສາຍພານມາຮັດເຂົ້າ ມີສາຍພານວະ. ອໍ ອັນນີ້ມັນຄືວ່າຕິດ ນີ້ນະ ມັນຄືວ່ານັ້ນ ແກະເອົາບໍ່ໄດ້ຫວາ ແກະ ປານເປັນ ປານຕີນທຳມະດາເນາະ ມັນຈະມາຜັນ ມັນບໍ່ອອກເນາະ ມັນໜຽວ ຄັນມັນມີນ້ຳພັດໄປ ມັນມີນ້ຳແລ້ວໄປ ຄືຕົວນີ້ຂຶ້ນມາ. ຕອນນີ້ລໍຖ້າສ້ອມແປງກ່ອນເນາະ ຄາດວ່າຈະເອົາເຊືອກມາມັດມັນ ມັດໝອກໄວ້ ຖ້າເຮົາຂົນອັນຖ້ຽວນີ້ແລ້ວ ແລ້ວອີກຖ້ຽວໜຶ່ງກໍຖືວ່າສຳເລັດແລ້ວເນາະ ແຕ່ວ່າເຫດການບໍ່ຄາດຄິດກໍເກີດຂຶ້ນມາເລື້ອຍໆເນາະ. ຕອນນີ້ກໍຄ່ຳແລ້ວເນາະ ປະມານ 5 ໂມງປາຍ 5 ໂມງເຄິ່ງລະ ເບິ່ງດູຈັກໂມງແທ້ ໂອ້ 5 ໂມງເຄິ່ງລະ 5 ໂມງ 32. ຖ້າເບິ່ງຕໍ່ໄປວ່າຊິແລ້ວຈັກໂມງເນາະ. ຕອນນີ້ກໍຖືວ່າລົມໜາວໄດ້ມາລະ ລົມຄ່ອນຂ້າງພັດແຮງເນາະ ໃນບໍລິເວນນີ້. ດຽວເຮົາໄປຖ່າຍບັນຍາກາດໃຫ້ເບິ່ງເນາະ ອ້ອມຂ້າງເປັນແນວໃດ ມັນມືດສ່ຳໃດ ແລ້ວກໍຕາເວັນໃກ້ຊິຕົກດິນລະ. ໄປ ຈະເຫັນໄດ້ວ່າຕາເວັນນີ້ເລີ່ມຕົກດິນແລ້ວເນາະ ເລີ່ມລັບຂອບຟ້າໄປລະ. ດຽວມາເບິ່ງເພິ່ນແກ້ໄຂແນວໃດ. ເປັນຈັ່ງໃດ? ເຊືອກມັນຂັນ ຈັບອັນນັ້ນໄວ້ບໍ່? ອັນນີ້ຜູ້ສາວສຸກ ຂັນຕົວນີ້ອີກ ແລ້ວມັດໃສ່ ຜູ້ສາວຂົນເຂົ້າ ອ່ອນລ້າອ່ອນເພຍ ມັດເອົາເນາະ ມາເຫັນອັນນີ້ເມື່ອຍກ່ອນ. ເມື່ອຍແລ້ວນີ້ມັນຊິບໍ່ແລ້ວເນາະ. ຕົວນັ້ນບໍ່ແກ້ ຕົວນີ້ກໍພໍລະ. ໄດ້ໃຊ້ເຊືອກມັດເອົາ ມັດພໍມັນບໍ່ງັບລົງ. ເອີ ມັນກໍໂສ້ຫັ້ນຕີຮັດເອົາ. ໂອ້ ເກຍໂສ້ ພໍ່ ລາວກ່ຽວຜູ້ດຽວບໍ່ຫັ້ນນະ? ມັນເບົາ ມັນ ໂອເຄ ກຽມໄປຕໍ່. ໂອ້ ລົມຂະໜາດເນາະເພີ່ມ. ມັນຊິເລີ່ມໜາວແລ້ວເນາະ. ຕອນນີ້ມີການໄຕ້ໂຄມກັນເກີດຂຶ້ນແລ້ວເນາະ ແຕ່ກໍຍັງບໍ່ແລ້ວເທື່ອ ຕ້ອງອີກປະມານໝອກໜຶ່ງລົດໜຶ່ງເນາະ. ຕອນນີ້ພໍ່ເຖົ້າກໍມາຊ່ອຍແລ້ວ. ເອົາເຂົ້າຂຶ້ນມາແລ້ວຊິຍາກ ນອນ ນອນຢູ່ໃສກໍນອນ ນອນຢູ່ນີ້. ໄມ້ໄວ້ຢູ່ ຍາກຫຍັງນອນ. ອາເປີມ. ຕອນນີ້ພໍ່ເຖົ້າກໍມາຊ່ອຍລະ ຄັນຊ່ອຍແຕ່ດົນແຮ່ງແລ້ວໄວກວ່ານີ້ ເພິ່ນວ່າ. ສີແດງ ຢູ່ແກ່ນລະ. ໂຄມເດ້ ມືດລະ ຕາເວັນມືດແລ້ວ ຕາເວັນມືດລະ ໃສ່ໂຄມເອົາບັດນີ້. ມາຈົນບໍ່ເຫັນຫຍັງເນາະ. ກະເປົາລູກເຫັນແລ້ວບໍ່ດີ? ໂດຍ ໂດຍ ເຫັນລະ. ຕອນນີ້ເວລາ 6 ໂມງກັບ 55 ນາທີ ເຫຼືອ 5 ນາທີຮອດ 7 ໂມງ. 7 ໂມງແລ້ວ 7 ໂມງຍັງ. ອັນນີ້ເປັນກອງເຂົ້າເນາະ ບໍ່ຢາກເຫັນປານໃດ ຫາກະກອງແລ້ວ. ສຸດຍອດເລີຍ ຄ່ຳກັບບາດ ເຫັນແຕ່ແສງໂຄມ. ດຽວຂໍກັບບ້ານກ່ອນບັດນີ້. ຈົບຄລິບມາຊ່ອຍອາເປີມ. ບາຍບາຍ. ຂີ່ລົດເມືອບັດນີ້ ລົດໄຟຟ້າເຮົາເນາະ. ຈັດໄປ ບາຍ.